ບໍ່ໄດ້ຫຼາຍ ພໍ່ແມ່ພີ່ນ້ອງ. ກໍຖືວ່າສຳລັບຜູ້ມີນະບໍ່ຫຼາຍ ແຕ່ວ່າເຮົາກໍຖືວ່າຫຼາຍ. ໂດຍ. ເພາະວ່າມູນລະຄ່າທັງເບິດທັງມວນ ແຕ່ກ່ອນນະວ່າຊິບໍ່ໄດ້ໃສ່ຝານີ້. ໂອ້ ບໍ່ໄດ້ໃສ່ແປ້ນ. ແລ້ວບັດນີ້ເພິ່ນເຫັນວ່າໂອເຄ ມັນໃຫຍ່ພໍຢູ່ໄດ້ ເພິ່ນກໍເລີຍທັງກັບຝາໄມ້ ຝາໄມ້ກະຈາມັນບໍ່ມີເນາະ. ແມ່ນ ມື້ນັ້ນ ເຮົາໄປເລາະ ເຂົາບໍ່ໄດ້ເອົາມາ ມັນກໍບໍ່ມີຂາຍ. ເພາະວ່າຍາມຝົນເຂົາກໍບໍ່ໄດ້ສານຂາຍ. ນອກຈາກເຂົາສະຕັອກໄວ້ ຕົວສະຕັອກເຂົາອາດຈະເບິດ. ມັນກໍເລີຍບໍ່ມີຂາຍ. ແມ່ນ. ກໍເລີຍສົ່ງໃຫ້ແມ່ເພິ່ນເບິ່ງວ່າມັນບໍ່ມີຂາຍແລ້ວຊິເຮັດຈັ່ງໃດ ກໍເລີຍວ່າ ເພິ່ນວ່າເອົາແປ້ນກໍເອົາວ່າ. ກໍເລີຍຈັດແປ້ນໃຫ້. ໂອ້ ກໍເລີຍໃສ່ແປ້ນເນາະ. ມັນກໍເລີຍລາຄາອັນນັ້ນສູງແດ່. ລາຄາກໍເພີ່ມຂຶ້ນມາອີກ. ແມ່ນ. ແລ້ວບັດນີ້ເຮົາກໍເຮັດໄປເຮັດມາ ແຕ່ກ່ອນນະວ່າຊິເກາະແຕ່ທາງນີ້. ໂອ້ ນີ້ເນາະ. ເຮັດໄປເຮັດມາມັນບໍ່ແມ່ນແລ້ວວ່າ ມັນຕ້ອງມີເຮືອນຄົວ. ເກາະມາທາງນີ້. ເອົາ ແລ້ວກໍເຮືອນຄົວອອກອີກບັດນີ້. ເກາະມາທາງນີ້ກໍເລີຍ ຊື້ໄມ້ກໍຍັງຊື້ສີ່ຫ້າເທື່ອພຸ້ນເນາະ. ແມ່ນ. ມື້ສຸດທ້າຍຊື້ເສັ້ນດຽວ. ກໍເລີຍຊື້ເສັ້ນດຽວກ່ອນ. ມື້ສຸດທ້າຍເນາະ. ສຸດທ້າຍເຮັດຄັນໄດ. ຄັນໄດມັນບໍ່ພໍ. ແລ້ວກໍຊື້ມາກໍເຫຼືອ. ເຫຼືອສ່ຳເຫັນ. ເຫຼືອສ່ຳເຫັນ ບໍ່ມີຫຍັງເຫຼືອເລີຍນະ. ສິ່ງທີ່ ຄົນທຸກທ່ານເນາະ ມື້ນີ້ບ່າວບາງກໍໄດ້ເຂົ້າມາຢູ່ທີ່ເຮືອນກະຕ໊ອບນ້ອຍຄອຍຮັກຄືເກົ່າ ແມ່ພີ່ນ້ອງ. ກະຕ໊ອບຫຼັງນີ້ ຫຼືວ່າເຮືອນຫຼັງນີ້ ພໍ່ແມ່ພີ່ນ້ອງ ສວຍງາມເດ້ ພໍ່ແມ່ພີ່ນ້ອງເອີຍ. ທຸກຄົນກໍຄືຊິໄດ້ຮູ້ແລ້ວເນາະ ວ່າເປັນເຮືອນຂອງລຸງອາດ ພໍ່ແມ່ພີ່ນ້ອງ. ມາ ດຽວເປັນຈັ່ງໃດ ເຮົາຊິມາຖາມເລື່ອງລາຄົມລາຄານຳກັນ ພໍ່ແມ່ພີ່ນ້ອງ ໃນການສ້າງເນາະ. ໄປ ດຽວເຮົາຊິເຮົາໄປຕາມບ່າວນົງເລີຍ ພໍ່ແມ່ພີ່ນ້ອງ. ໄປເວົ້າກັນຖາມກັນ ພໍ່ແມ່ພີ່ນ້ອງ. ຫຼາຍໆຄົນກະຄືຊິສົງໄສ ແລ້ວກະຢາກຮູ້ຈັກວ່າຊ່າງໝົດເທົ່າໃດເນາະ ຊ່າງໝົດເທົ່າໃດ ພໍ່ແມ່ພີ່ນ້ອງ. ມື້ນີ້ບ່າວບາງກະຊິມາຖາມບ່າວນົງ. ສະບາຍດີ ພໍ່ແມ່ພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນ. ໂດຍ ປາຕິໂທ ບ່າວນົງ ເຮືອນຫຼັງງາມໆແບບນີ້ ລາຄາເທົ່າໃດເດ້ຊ່າງນີ້? ຊ່າງບໍ່? ແມ່ນ. ໂອ້ ຊ່າງ ກະອັນນັ້ນ ກະບໍ່ໄດ້ຫຼາຍ ພໍ່ແມ່ພີ່ນ້ອງ. ກະຖືວ່າສຳລັບຜູ້ມີນະບໍ່ຫຼາຍ ແຕ່ວ່າເຮົາກະຖືວ່າຫຼາຍ. ໂດຍ. ເພາະວ່າມູນລະຄ່າທັງເບິດທັງມວນ ແຕ່ກ່ອນນະວ່າຊິບໍ່ໄດ້ໃສ່ຝານີ້. ໂອ້ ບໍ່ໄດ້ໃສ່ແປ້ນ. ແລ້ວບັດນີ້ເພິ່ນເຫັນວ່າໂອເຄ ມັນໃຫຍ່ພໍຢູ່ໄດ້ ເພິ່ນກໍເລີຍທັງກັບຝາໄມ້ ຝາໄມ້ກະຈາມັນບໍ່ມີເນາະ. ແມ່ນ ມື້ນັ້ນເຮົາໄປເລາະ ເຂົາບໍ່ໄດ້ເອົາມາ ມັນກໍບໍ່ມີຂາຍ. ເພາະວ່າຍາມຝົນເຂົາກໍບໍ່ໄດ້ສານຂາຍ. ນອກຈາກເຂົາສະຕັອກໄວ້ ຕົວສະຕັອກເຂົາອາດຈະເບິດ. ມັນກໍເລີຍບໍ່ມີຂາຍ. ແມ່ນ. ກໍເລີຍສົ່ງໃຫ້ແມ່ເພິ່ນເບິ່ງວ່າມັນບໍ່ມີຂາຍແລ້ວຊິເຮັດຈັ່ງໃດ ກໍເລີຍວ່າ ເພິ່ນວ່າເອົາແປ້ນກໍເອົາວ່າ. ກໍເລີຍຈັດແປ້ນໃຫ້. ໂອ້ ກໍເລີຍໃສ່ແປ້ນເນາະ. ມັນກໍເລີຍລາຄາອັນນັ້ນສູງແດ່. ລາຄາກໍເພີ່ມຂຶ້ນມາອີກ. ແມ່ນ. ແລ້ວບັດນີ້ເຮົາກໍເຮັດໄປເຮັດມາ ແຕ່ກ່ອນນະວ່າຊິເກາະແຕ່ທາງນີ້. ໂອ້ ນີ້ເນາະ. ເຮັດໄປເຮັດມາມັນບໍ່ແມ່ນແລ້ວວ່າ ມັນຕ້ອງມີເຮືອນຄົວ. ເກາະມາທາງນີ້. ເອົາ ແລ້ວກໍເຮືອນຄົວອອກອີກບັດນີ້. ເກາະມາທາງນີ້ກໍເລີຍ ຊື້ໄມ້ກໍຍັງຊື້ສີ່ຫ້າເທື່ອພຸ້ນເນາະ. ແມ່ນ. ມື້ສຸດທ້າຍຊື້ເສັ້ນດຽວ. ກໍເລີຍຊື້ເສັ້ນດຽວກ່ອນ. ມື້ສຸດທ້າຍເນາະ. ສຸດທ້າຍເຮັດຄັນໄດ. ຄັນໄດມັນບໍ່ພໍ. ແລ້ວກໍຊື້ມາກໍເຫຼືອ. ເຫຼືອສ່ຳເຫັນ. ເຫຼືອສ່ຳເຫັນ ບໍ່ມີຫຍັງເຫຼືອເລີຍນະ. ສິ່ງທີ່ເຮັດມານີ້ ໄມ້ເມີຍກໍບໍ່ມີເຫຼືອ. ຖືວ່າຄຸ້ມ ຄຸ້ມເບິດ. ປະຍຸກໃຊ້ແບບເຕັມທີ່ເນາະ. ໃສ່ເຄື່ອງຂອງແບບຄຸ້ມເບິດ. ບໍ່ມີເຫຼືອຈັກຢ່າງ. ເຫຼືອມີແຕ່ໃນກະສອບນັ້ນແຫຼະ. ເສດໜ້ອຍໜຶ່ງ. ມູນລະຄ່າຄັນຕີເປັນເງິນໄທກັບ 30,000 30,000 37,000 37,000 ແມ່ນ ປະມານນີ້ 37,000 ປະມານນີ້ ເງິນກີບ ພີ່ນ້ອງ ກັບ 25 ລ້ານ 4 ແສນກັບ 25 ພັນ. ໂດຍ ຄືບ່າວນົງມາຊີ້ແຈງເລີຍເນາະ ມາເວົ້າສູ່ຟັງເລີຍ ພໍ່ແມ່ພີ່ນ້ອງ. ໂອ້ ຫຼາຍເຕີບນະເນາະ. ຫຼາຍເຕີບ. ຄັນສ່ຳສູ່ເຮົານີ້ຖືວ່າຫຼາຍ ພໍ່ແມ່ພີ່ນ້ອງ. ຫຼາຍແຫຼະ. 30,000 ປາຍ. ສາມ ຄວາມກວ້າງສອງຄູນສາມ ສອງຄູນສາມ ສອງຄູນສາມ ບາງບ່ອນອາດຈະອັນນີ້ ອາດຈະໄດ້ຫຼາຍກວ່ານີ້ ແຕ່ວ່າເຮົາກໍຈັ່ງໃດລະ ເຮົາກໍເຮັດໃໝ່ເນາະ. ແມ່ນ. ເຮົາກໍບໍ່ຮູ້ການເຮັດແດ່. ອັນນີ້ແບບຄິດເອງເອີເອງເລີຍນະ ແບບຈິນຕະນາການເອງເລີຍວ່າມັນຕ້ອງເປັນຈັ່ງຊັ້ນ. ບໍ່ໄດ້ມີປະຫຼອກປະລັງ ບໍ່ໄດ້ ບໍ່ມີເລີຍ ມີແຕ່ວ່າເຮັດ ຈັກແມັດ 2 ແມັດ 3 ແມັດ ເອົາ ເຮັດຂຶ້ນໄປແບບນີ້. ແລ້ວຕົວນີ້ກໍມາຄິດທີຫຼັງ ສອງ ຕໍ່ກະເຕີບອອກມານີ້. ກໍເລີຍເຫັນຕາມເຫັນນີ້ແຫຼະ. ຂະໜາດເສົານີ້ຍັງບໍ່ທັນຈ່າຍເດ້ນີ້ເນາະ. ຍັງສອງ ເສົາສອງນີ້ລືມຈ່າຍ. ຊິໄດ້ໄປຈ່າຍໃຫ້ເພິ່ນແຫຼະ. ສອງເສົາ ນີ້ກໍເລີຍວ່າໄດ້ປູຕົວພື້ນນຳເນາະ. ເຫັນບໍ່ທຸກຄົນ ຄັນເຮົາບໍ່ປູພື້ນນີ້ເນາະ ບ່າວນົງເນາະ ແບບຊັ້ນເລີຍໄດ໋ນະ. ແມ່ນ ມັນກໍຊິຕ່ຳ. ມັນຊິແຊະຍ່າງບໍ່ໄດ້. ກ່ອນຊິປູກໍໄດ້ເອົາດິນເຂົ້າຄັກແນ່ ແລະ ຕາມທີ່ພີ່ນ້ອງເຫັນ ເຮົາກໍໄດ້ຂຸດເອົາດິນຢູ່ພີ້ນີ້ເດ້ທຸກຄົນ ຂຸດເຂົ້າໄປ ແບບອັນນັ້ນພື້ນໃຫ້ມັນພຽງຫັ້ນນະ. ແມ່ນ ແລ້ວກໍຍັງຈົ່ງວ່າງຈົ່ງອັນນັ້ນມາຢູ່. ບໍ່ໄດ້ແບບວ່າຊິອັດອັນແໜ້ນດອກທຸກຄົນ ແຕ່ວ່າມັນບໍ່ຊື້ນແລ້ວນະ ມັນບໍ່ໄດ້ຊຸ່ມເນາະ. ທຸກຄົນກະ ບາງຄົນເພິ່ນຊິວ່າຢ້ານມັນຊຸ່ມວ່າຊັ້ນ ມັນຊິຊຸ່ມຢູ່ບໍ່ ບ່າວນົງວ່າ ມີແຕ່ມັນຈຸກັບດິນຊື່ໆເນາະ. ແມ່ນ. ແຕ່ວ່າເຮົາຄູນໃຫ້ມັນວິດນ້ຳມັນເດ້ທຸກຄົນ ເພາະວ່າມັນບໍ່ມີນ້ຳຂັງ ມັນກໍບໍ່ຊຸ່ມ. ແລ້ວບັດນີ້ມັນກະແຫ້ງຢູ່ນະ. ແຫ້ງຢູ່ ແຫ້ງຢູ່. ອັນນີ້ໃຫ້ ບາງຄົນກໍວ່າລະວັງງົວຢຽບ. ແຕ່ວ່າບໍລິສັດຕົວນີ້ເຮັດກໍຮູ້ສຶກວ່າແຂງແຮງນີ້. ແຂງແຮງ ກ້ອນໃຫຍ່ພ້ອມ ກ້ອນໃຫຍ່ໜາ. ແລ້ວເຂົາໃສ່ປູນຫຼາຍແດ່. ແຕ່ບໍລິສັດອື່ນອາດຈະອັນນີ້ໄປແລ້ວ. ຕົວອື່ນອາດຈະຜຸໄປໝົດແລ້ວບັດນີ້ຮະ. ກໍເລີຍເລືອກບໍລິສັດແດ່ ມັນໜາໜັກ. ປູ ແຕ່ກີ້ວ່າຊິປູສອງຊັ້ນ ໂອ້ ແຮງຊິເປືອງ. ຂະໜາດ 200 ນີ້ຍັງເຫຼືອແຄ່ 35 33 ກ້ອນ. ຕົວນັ້ນນະ ຕົວເຫຼືອເດ້ພີ່ນ້ອງເອີຍ. ແມ່ນ ວ່າຊິເອົາໄວ້ປູທາງນີ້ ມັນກະພໍກະເທີນ. ຖ້າໃຫ້ມັນແລ້ງກ່ອນ ຂຸດຕົວນັ້ນລົງມາໃສ່ແຖວນີ້ ໃຫ້ມັນໂນນເນາະ. ຄິດວ່າບໍ່ເກີນເບິດປີນີ້ດອກ. ເພິ່ນໜ້າຈະຂະຫຍາຍທາງນີ້ ກັງວົນເລື່ອງແຕ່ການຂະຫຍາຍທາງ. ຕົວນີ້ກັງວົນຫຼາຍທີ່ສຸດ. ເພາະວ່າເຂົາໄດ້ຍິນວ່າມັນຊິຕັດມາພີ້. ໂອ້ ຢ້ານໜ້າບ້ານເຮົາກໍຊິດກັບຖະໜົນໄກໂພດ. ຖ້າເຮົາແບບອັນນັ້ນເຮັດໄປກ່ອນ ຢ້ານມັນມີບັນຫາພາຍຫຼັງເນາະ. ແຕ່ຕອນນີ້ກໍຍັງຄິດກັງວົນຢູ່ ຄັນເຮົາເຮັດນີ້ແລ້ວກໍເຈາະບາດານໝ່ອງ ຕົວນັ້ນກໍຍັງໃກ້ຢູ່ເນາະ. ຕາມທີ່ເຄີຍເຫັນເຂົາໝາຍນະ ເຂົາໝາຍຊິເສົາຕົວນັ້ນ ເຂົາວ່າ ຄົນພື້ນທີ່ວ່າເຮັດແລ້ວເຂົາຈັ່ງມາບອກ. ໝາຍໃສ່ເສົາຕົວນັ້ນ. ເຂົາຂີດພົ່ນສີແດງໃສ່. ໂອ້ ເສົາດຳຫັ້ນເລີຍ. ແມ່ນ. ໂອ້ ເສົາດຳເດ້ ເສົາຊື່ກັບບາດານ. ໄດ້ຍິນວ່າແຖວນີ້ ໂອ້ ແຖວນີ້ມັນກໍໝົດເລີຍນີ້ເນາະ. ແຖວນີ້ເກືອບເບິດ ກໍບໍ່ຮູ້ວ່າເຂົາຊິເຮັດກວ້າງບໍ່. ກວ້າງ ຕົວນັ້ນເຂົາເຈົ້າຍັງແຄບໆນະ ເຫັນບໍ່? ບ່ອນນັ້ນກໍແຄບໆ ທຸກຄົນ. ແລ້ວຊິມາເອົາຫຍັງ ມາເອົາກວ້າງໆໝ່ອງເຮົາ ເນາະ. ທາງພຸ້ນມັນກໍອອກໄປຫຼາຍຢູ່ເດ້ ທາງພຸ້ນມັນກໍອອກໄປຫຼາຍ. ຄັນຊິເຮັດໝ່ອງໂຄ້ງກໍ ໂອ້ຍ ຊ່ຳນີ້ກໍເຫຼືອກິນແລ້ວ ໂຄ້ງ ລົດພ່ວງມັນກໍໂຄ້ງງ່າຍແລ້ວບາດ. ຊິໄປໂຄ້ງອີ່ຫຍັງກະເດກະດໍເນາະ. ມັນບໍ່ແມ່ນທາງຫັກສອກ. ອັນນີ້ຄືຄັນເວົ້າຕາມອັນນີ້ ຫຼືທາງພຸ້ນຈ່າຍຫຼາຍກວ່າກໍບໍ່ຮູ້ຄືກັນ. ຈ່າຍໄດ້ແຫຼະ ມາເອົາທາງພີ້ບໍ່? ຈ່າຍມາເອົາທາງນີ້. ຕົວນີ້ກໍກັງວົນຢູ່. ຄັນວ່າຊິດກໍປະມານນີ້ແຫຼະນີ້ ກິນໜ້ອຍໜຶ່ງແລ້ວດິນເຮົາ. ກໍແລ້ວແຕ່ເອົາ ແຕ່ກໍຍັງ ຖ້າເບິ່ງຕາມຄວາມເປັນຈິງ. ຄັນວ່າເພິ່ນເອົາທາງພຸ້ນຫຼາຍກໍດີໃຈເນາະ. ແມ່ນ ເພິ່ນບໍ່ເອົາທັງສອງກໍແຮງດີ. ພໍໄດ້ມີໜ້າທາງແດ່ທຸກຄົນເອີຍ. ຄັນວ່າເພິ່ນມາເຮັດຄຸງຈຶກພີ້ນີ້ ວ່າມັນກໍມີງາມແລ້ວເນາະ. ແມ່ນ. ເຮົາກໍໄມ່ມີຮອດໜ້າທາງຫັ້ນນະທຸກຄົນ. ແຕ່ກະເບິ່ງຕົວຈິງເນາະ. ແມ່ນ ເພິ່ນມາເຮັດພຸ້ນແຫຼະ ພີ່ນ້ອງເອີຍ. ປະມານເດືອນທັນວາ ພຶດສະຈິກາພຸ້ນແຫຼະ. ແມ່ນບໍ່? ພຶດສະຈິກາ ທັນວາ. ທ້າຍປີເນາະ. ທ້າຍປີເພິ່ນໜ້າຈະລົງມືແລ້ວ ຊ່ວງກ່ຽວເຂົ້າແລ້ວ. ສ່ວນຫຼາຍເຂົາຊິເຮັດທາງ. ຝົນບໍ່ຕົກ. ແຕ່ວ່າອັນນີ້ນີ້ກໍໂງ່ມາຢູ່ເດ້ ເບິ່ງນີ້ ພວກສັດພວກອັນນີ້ເຂົ້າມາຢູ່ນີ້. ແຕ່ວ່າບໍ່ຮູ້ວ່າມັນເຂົ້າຢຽບບໍ່ ຫຼືວ່າຈັ່ງໃດ ເພາະວ່າບໍ່ເຫັນ. ໜ້າຈະໄປກິນຫຍ້າຢູ່ທາງໃນພຸ້ນແຫຼະ. ກິນຫຍ້າມັນຍັງ ຊຸ່ມ. ອັນນີ້ຖ້າມັນແຫ້ງ ຈັ່ງຊິໄດ້ເຄຍພື້ນທີ່ອີກເທື່ອໜຶ່ງ. ມັນແຫ້ງແລ້ວກໍຊິໄດ້ເກັບຈູດ. ກໍຊິຈູດໜ້າທາງນີ້ແຫຼະ. ຈູດໃຫ້ມັນສະອາດ. ອັນນີ້ຄືເຮົາຍ່າງເຂົ້ານີ້ບໍ່ໄດ້ເລີຍນະນີ້ ມັນບວບ ມັນຫຼົ່ມ. ເບິ່ງໃນຕີນບ່າວນົງນີ້ ປວດເບິດທາງນີ້ ມັນ ນ້ຳຄັນ ນ້ຳຄັນກິນ. ເຮົາກໍລຸຍມາຫຼາຍມື້ ກໍມາກິນທີຫຼັງ. ນ້ຳຄັນກັດ. ນ້ຳອັນນີ້ມັນນ້ຳຂີ້ງົວຂີ້ຄວາຍ ນ້ຳຂີ້ສີກເນາະ. ຊາວປີເລີຍ ມັນມາລວມຢູ່ບ່ອນດຽວນີ້ເນາະ. ແມ່ນ ເພາະບ່ອນນີ້ມັນເລິກກັນນະທຸກຄົນ. ເລິກ ມັນບໍ່ໂນ້ນເລີຍ. ບ່ອງບາດານນີ້ແໜ້ນລະບໍ່ນີ້? ເມື່ອເຮົາເຮັດນີ້ຍັງບໍ່ແໜ້ນເລີຍ. ຍັງ ອັນນີ້ກໍພົ້ນຫາກະເສົາຫວ່າງແຫຼງນີ້ເນາະ. ຫາກະມາຖົມນີ້ກໍເລີ່ມແໜ້ນແລ້ວນີ້. ຕົວນີ້ບໍ່ແໜ້ນເລີຍ. ອັນນີ້ກໍຍັງບວບບຽບຢູ່ເນາະ. ແມ່ນ. ດີນ້ຳມັນອອກງ່າຍ. ດຶງໜ້ອຍດຽວນະທຸກຄົນ ນີ້ເຫັນບໍ່? ນີ້ ຈາກອອກເລີຍ. ອອກງ່າຍ. ມັນກໍຊິສະດວກສະບາຍແກ່ຜູ້ໃຊ້ເນາະ ຄືລຸງອາດລາວບໍ່ແຂງແຮງປານໃດນະ ມັນກໍຊິສະບາຍທຸກຄົນ. ລູກຫຼານເດ້. ນັ້ນແຫຼະ. ຫຼາຍຄົນກໍຄືຊິຮູ້ຈັກໄປແລ້ວເນາະ ບັດນີ້ເລື່ອງລາຄົມລາຄາ ພໍ່ແມ່ພີ່ນ້ອງເອີຍ ກໍງົບປະມານນີ້ ເຮັດເຮືອນໄດ້ປະມານນີ້. ຫຼັງຈາກທີ່ເຫັນເນາະ ມັນບໍ່ມີໂອກາດ ໃຜແຕ່ວ່າຕົວນີ້ຄ້ຳໄວ້. ຕົວນີ້ໜ້າຈະດຶງລົງເນາະ ມັນຍັງອັນນັ້ນແທ້. ແລະໝ່ອງວາງຖ້ວຍວາງຊານ. ໄວ້ບ່ອນຊີ້ເນາະ. ແຕ່ຊິຢູ່ຢູ່ຕິເນາະ. ໂອ້ ຢູ່. ຂອງຖ້ວຍ ບັດຍາມມັນແລ້ງຈັ່ງໃດກໍຊິໄດ້ຂັດອີກແລ້ວນີ້ກະ ທຳຄວາມສະອາດ. ລ້າງຖູອອກໃໝ່ເນາະ. ຊື້ອັນສະກອດບູລົດມາຂັດ ຂັດ ຂັດ. ໂອ້ ມີມົດແດງນີ້ ມົດຂຶ້ນແລ້ວເນາະ. ແມ່ນ ມົດ. ໂອ້ ມົດແດງໄຟ. ມົດແດງໄຟ. ໂອ້ ເຮັດຄວາຍເລີຍນີ້. ຈະໄດ້ມັນ ວ່າຊິຊື້ແປ້ງນະ ບໍ່ໄດ້ຊື້ຈັກເທື່ອ. ລືມຕະຫຼອດ. ໄດ້ຖືກແປ້ງຖືກອັນນັ້ນມັນກະອັນນັ້ນດອກ ຖືກແປ້ງໄລ່ມົດທຸກຄົນເອີຍ. ຊິດັງໄຟໝ່ອງນີ້. ພໍດີຊິເນາະ. ພໍດີ ໃສ່ເຕົາເດ້. ເຕົາປະມານນີ້. ເປັນຫວດເຂົ້າຫວດອັນນັ້ນກະບໍ່ໄດ້ສູງປານໃດເດ້. ກະເຮັດເກົ້າອີ້ໃຫ້ເພິ່ນນັ່ງ. ຕັ້ງ. ກະຖືວ່າສົມບູນບັດນີ້ເນາະ. ແມ່ນ. ພຸ້ນແຫຼະທຸກຄົນເອີຍ ມື້ເພິ່ນມາຢູ່ພຸ້ນແຫຼະ ຈຶ່ງເອົາເຕົາເອົາອີ່ຫຍັງມາໄດ້ເນາະ. ແມ່ນ. ເກົ້າອີ້ເພິ່ນກະມີຢູ່ແລ້ວ ເກົ້າອີ້ພລາສຕິກຢູ່ເຮືອນ. ຊື້ໃຫ້ ທາງໜ້ານີ້ໃສ່ຕຽງເພິ່ນວ່າ. ໃສ່ຕຽງ ບ່ອນນີ້ບໍ່? ຕຽງຄືຊິບໍ່ໃຫຍ່ດອກຕິເນາະ. ບໍ່ໃຫຍ່ດອກ. ຕາມເບິ່ງນີ້ ເຮົາເຮັດເອງກໍໄດ້ຕິ ຕົວນີ້. ເຮັດເອງນະ ຄິດວ່ານ້ອຍໆ. ອັນນີ້ຊິສູງສ່ຳໜຶ່ງເນາະ ຕຽງກໍຊິປະມານນີ້ເນາະ. ແມ່ນ. ປະມານນີ້ນະ ພີ່ທຸກຄົນ. ເປັນ ສອງພັກ ພັກນີ້ພັກໜຶ່ງ ຕຽງນີ້ຄືປົງນີ້ປະຈຳເລີຍ. ແບບລາວເຮັດຢູ່ເຮັດກິນແລ້ວກໍລາວມາກິນເຂົ້ານີ້ເນາະ. ແມ່ນ. ບໍ່ໄດ້ກິນເຂົ້າກິນນ້ຳ. ເບິ່ງທາງໃນເນາະ. ເບິ່ງທາງໃນບາດນີ້ ອັນນີ້ຄືເຮົາມາຣີວິວໃຫ້ເບິ່ງເລີຍວ່າທາງໃນເປັນຈັ່ງໃດ ທາງນອກເປັນຈັ່ງໃດ ພາເບິ່ງພາຊົມເລີຍທຸກຄົນ. ກໍຖືວ່າບໍ່ແມ່ນສ້າງເຕັມໂຕຮ້ອຍເດີ ໂຕນີ້ເດີ ຂໍອັນນັ້ນໄວ້ກ່ອນເນາະ. ຈະໄດ້ເພິ່ນວ່າ ອ້າວ ຄືເຮັດແບບຊີ້ ເຮັດມັກງ່າຍ ເຮັດອັນນັ້ນເນາະ. ອັນນີ້ກະບໍ່ແມ່ນສ້າງເຕັມໂຕຮ້ອຍ ພໍ່ແມ່ພີ່ນ້ອງເອີຍເນາະ. ກະເຮັດຊ່ຳ ສຸດຝີມື. ສຸດຝີມືເລີຍ ພໍ່ແມ່ພີ່ນ້ອງເນາະ. ຄຸເຄະກະຊື້ມື້ນັ້ນກະບໍ່ໄດ້ເອົາໄປໃສ. ນີ້ ພວກຜ້າບອກຜ້າໃບ. ມີແຕ່ປະໄວ້ນີ້ໝົດ ແມ່ນເນາະ. ນີ້ແຫຼະ ເພາະວ່າເຮົາເອົາເງິນເພິ່ນຊື້ ເຮົາກະບໍ່ເອົາໄປໃສ. ລາງເທື່ອເພິ່ນເຢີ ແມ່ນ ເກາະເຢີນັ້ນອອກກໍແລ້ວແຕ່ເພິ່ນນັ້ນນະເນາະ. ແມ່ນ. ຜູ້ນີ້ເພິ່ນໃຊ້ ຜ້າບັດເພິ່ນຢາກ ເພິ່ນຫິ້ວເພິ່ນອີ່ຫຍັງກະ ມຸງຢາກມາ ຍັງບໍ່ແຫ້ງເດ້ພີ່ນ້ອງ ຍັງຊຸ່ມຢູ່. ຖ້າແດດບໍ່ແຮງອີ່ຫຼີລໍນີ້ ບໍ່ມີທາງຊຸ່ມ ບໍ່ມີທາງແຫ້ງ. ແມ່ນເດ້. ອັນນີ້ກໍລັອກໄດ້ເດີພີ່ນ້ອງ. ລັອກໄດ້ໄຂໄດ້. ໄດ້ບໍ່? ດຶງອອກ ອັນເດ ໄຂອອກ ຈ້າງປ້າງໄປພີ່ນ້ອງ. ພໍດີ. ພໍດີນ້ອຍໆ ກະທັດຮັດເລີຍ ອັດເຂົ້າມາຮຽບຮ້ອຍ. ຖ້າບໍ່ລັອກມັນຈະ ກັນຫຼາຍ. ແຕ່ວ່າ ພວກແປ້ນນີ້ມັນ ແໜ້ນໜາ ແປ້ນບໍ່ງາມກວ່າມັນ. ຕົວເຮົາໄປເລືອກທຳອິດເນາະ. ແມ່ນ. ແປ້ນຕົວນີ້ຍັງບໍ່ງາມ. ຕົວນີ້ຍັງຄັກ. ມັນຈັກຊິວ່າແນວໃດເນາະ ແປ້ນເຂົາອັນບໍ່ໄດ້ກົບບໍ່ໄດ້ຫຍັງ. ແມ່ນ ເຮົາກໍບໍ່ມີເຄື່ອງກົບ. ອາໄສແຕ່ຂັດເອົາແຫຼະບາດ. ຂັດເອົາ. ເຮົາວ່າຖ້າມັນແຫ້ງ ຖ້າແບບແດດຖືກອີ່ຫຍັງ ມັນກໍຊິບໍ່ເກີດອັນນີ້ດອກ. ມັນຊິ ມັນຊິແຫ້ງໄປໃນໂຕເລີຍ ເບິ່ງນີ້. ຄ່ອຍຂັດໆ ອີກເທື່ອໜຶ່ງ. ຫາແນວມາຂັດເນາະ. ເຮົາກໍບໍ່ມີເຄື່ອງກົບເດ້. ເປັນຫຍັງ ໄຟຟ້າກໍບໍ່ມີອີກ. ໄຟຟ້າກໍບໍ່ມີ. ອັນນີ້ກໍໄດ້ ອັນນີ້ກໍຄັກແລ້ວ. ພໍຢູ່ແລ້ວສ່ຳນີ້ເນາະ. ແມ່ນ. ນອນສຸດຫົວສຸດຕີນນັ້ນແຫຼະທຸກຄົນເອີຍ ໄວ້ເຄື່ອງໄວ້ຫຍັງກະ ລຸງອາດວ່າສູງ ແມັດ ແມັດ 67 62 65 64 64 ໄດ້ຢູ່ດອກ. ຄັກໆ ຢູ່ໄດ້ສ່ຳນີ້ ແມ່ນ ຜູ້ດຽວເນາະ. ບ່າວນົງກໍຕອນແລງກໍມານີ້ແຫຼະນີ້. ຫຼາຍຄົນກໍວ່າຄົນດູແລຊິມີບໍ່? ເພິ່ນເປັນຫ່ວງ. ເປັນຫ່ວງ. ການເລື່ອງນີ້ກໍຍັງວ່າກັນອີກເທື່ອໜຶ່ງ. ເຮົາກໍບໍ່ແນ່ໃຈຄືກັນ. ລຸງອາດວ່າຢູ່ຜູ້ດຽວໄດ້ ຊ່ວງນີ້ເພິ່ນຢູ່ຜູ້ດຽວໄດ້ກໍໃຫ້ເພິ່ນຢູ່ກ່ອນ. ລາງເທື່ອເພິ່ນມີວຽກມີງານ ຫຼືວ່າເຈັບໄຂ້ຫຍັງ ເພິ່ນກໍມີແຕ່ເອົາເບີໂທໃຫ້ເພິ່ນເນາະ. ແມ່ນ. ໃຫ້ເພິ່ນໂທຫາຫັ້ນແຫຼະທຸກຄົນ ເພາະວ່າເພິ່ນກໍຢູ່ໃກ້ກັບແຕ່ເຮົາຢູ່ຫັ້ນນະ. ເຈັບໄຂ້ກະໄຄແນ່ຢູ່ດອກ. ກໍຊິດູແລກັນໄປນີ້ແຫຼະ. ເພາະວ່າ ຊິດູແລສ່ຳວ່າ ເຫື່ອແຮງເຮົາເນາະ. ເຫື່ອແຮງເຮົານີ້ແຫຼະ. ຊິສ່ຳພີ່ນ້ອງກໍຄືຊິບໍ່ແມ່ນດອກ. ແມ່ນ. ແຕ່ເຮົາກໍມີທຸລະທຸລັງໄປທາງອື່ນ. ບາງຄົນກໍວ່າມາພີ້ຊິຕັດພີ່ຕັດນ້ອງກັບພີ່ນ້ອງທາງພຸ້ນ ກໍບໍ່ເຖິງຂັ້ນນັ້ນ. ບໍ່ຮູ້ຄືກັນວ່າທາງພຸ້ນເຂົາຄິດຈັ່ງຊັ້ນ ອາດຈະບໍ່ຮູ້ ແຕ່ວ່າລຸງອາດລາວກໍບໍ່ໄດ້ຕັດ. ລາວບໍ່ໄດ້ຄິດຈັ່ງຊັ້ນເນາະ. ມີແຕ່ວ່າຍ້າຍທີ່ຢູ່ຊື່ໆ. ຍ້າຍທີ່ຢູ່ ຢາກຢູ່ຜູ້ດຽວ. ເພິ່ນກໍຕ້ອງການຄວາມສະຫງົບຂອງຕົວເອງ. ແມ່ນແຫຼະ. ເອົ້າ ປະມານນີ້ແຫຼະທຸກຄົນເອີຍ ຊຸມເຮົາກໍໄດ້ໃຫ້ເບິ່ງ ແລ້ວກໍເວົ້າສູ່ຟັງ. ຕິດຕາມຕອນຕໍ່ໄປຊິເປັນຈັ່ງໃດເນາະ. ຕິດຕາມເບິ່ງ ແລ້ວກໍຝາກຕິດຕາມຊ່ອງຢູທູບບ່າວຮິບ ແລ້ວກໍ ໂດຍ ບ່າວນົງ ບ່າວບ່າງນີ້ແຫຼະ ພໍ່ແມ່ພີ່ນ້ອງ ຜູ້ຢູ່ໃກ້ໆກັນນີ້ແຫຼະ ພໍຊິໄດ້ມາຖ່າຍຄລິບໃຫ້ພີ່ນ້ອງໄດ້ເບິ່ງນີ້ແຫຼະ ໄດ້ເຫັນໄດ້ດູນຳກັນເນາະ. ແມ່ນ. ວ່າຊິເປັນແນວໃດແດ່ໃນອະນາຄົດເນາະ. ເຮົາກໍມີເວລາມີໂອກາດ ເຮົາກໍຈະເຂົ້າມາຖ່າຍໃຫ້ເບິ່ງຫັ້ນນະທຸກຄົນ. ແຕ່ກໍລໍຕິດຕາມ ແລ້ວກໍເປັນກຳລັງໃຈໃຫ້ແຕ່ເຮົາເບິ່ງຄລິບເບິ່ງໂຄສະນາ ບໍ່ຂ້າມໂຄສະນາ ພໍ່ແມ່ພີ່ນ້ອງເອີຍ ເປັນກຳລັງໃຈໃຫ້ແຕ່ເຮົາເດີເນາະ ໃນສາມຊ່ອງເນາະ ສາມຊ່ອງທີ່ໄດ້ເອີ່ຍໄປນີ້ແຫຼະ. ເອົ້າ ຄລິບນີ້ຂໍກ່າວຄຳວ່າສະບາຍດີເດີ ບ່າວນົງເດີ. ສະບາຍດີ.